ນ້ອງ ປອດໝູໃຫຍ່ ໝູຖອກເດ້ ຖອດມັນມາລູກ ສຸດນົວເລີຍ ໂອ້ຍ ໂອ້ຍ ມັນມາແໝບຢູ່ນີ້ ໂອ້ຍ ດູ ນ້ອງມັນແໝບ ເກັ່ງຫຼາຍເລີຍ ມັນທ່ຽວມາແໝບອັນນີ້ນີ້ ໂອ້ຍ ບາງເສົາອັນໃດນີ້ ໃຫຍ່ ໝູໂຕນີ້ສຸດໆ ຊວນເລີຍ ໝູໂຕນີ້ ນັບ 100 ກວ່າໂລແລ້ວ ມີສອງທາງ ມັນປາກໄປພີ້ ສອງທາງ ແລ້ວກໍທາງນີ້ແດ່ ແລ້ວກໍທາງນີ້ແດ່ ສອງທາງ ໂອ້ຍ ຄັນຢູ່ໃກ້ເຂົາເອົາແຫ້ວມາໃສ່ແລ້ວນີ້ ໂອ້ ສົມຄວນເດ້ ຍິງກະຮອກແລ່ນເຂົ້າຖ້ຳພີ່ນ້ອງເອີຍ ໂອ້ ເອົາຫຍ້າເອົາຊາຍເດ້ກະຮອກ ຍັງທັນຕາຍຢູ່ນີ້ ຮະ ຍັງທັນຕາຍ ຮະ ຊິໄດ້ເອົາມາໄດ້ຊະ ຈັກແລ້ວ ກິ້ວເອົາບໍ່ ມັນຢູ່ໃນ ຮະ ຍັງທັນຕາຍ ມັນຕາຍບໍ່ ຕາມັນ ຕາມັນລຶບໆ ຊິຈັບເອວມັນປົບ ກ່ອນ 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 ຕ້ອງມັນຊະ ຖ້ຳໃຫຍ່ແລ້ວບໍ່ໄດ້ຊ້ຳ ເຂົາຈະແລ່ນເຂົ້າຖ້ຳນ້ອຍ ໂອ້ ເອົາຍາກຂະໜາດກອກແຖວນີ້ ຮະ ເຂົາຈະແຕ້ມມາ ແຕ້ມໜຶ່ງເລີຍ ແຫກແມ່ມານໄດ້ເລີຍ ໂທ້ ໂຕນີ້ແຮງຖ້ຳໃຫຍ່ ໄປເຂົ້າໂຕນີ້ກໍຈົບໄປເລີຍ ເຂົາຈະແລ່ນເຂົ້າຖ້ຳນ້ອຍ ເຮືອນໝູ ບໍ່ໄດ້ມັນກັບມາເຮັດອີກໄດ້ເນາະ ມັນເຮັດ ມັນເຮັດອັນໃໝ່ ເຮັດບ່ອນໃໝ່ກໍໃກ້ໆນະ ແຖວໃກ້ໆນັ້ນບໍ່ ໂອ້ ເຮືອນໝູ ເຮັດຮັງ ບັດຊ່ວງຝົນຕົກລິນ ຍິງນົກຕົກມານີ້ ນົກ ນີ້ເຊິ່ງນີ້ເລີຍ ຕົກມາຊິໂດນ ແຖວນີ້ເລີຍ ນົກກະໂດກ ຕົກປຸລົງເຊິ່ງ ໄດ້ເຫັນແລ້ວ ເກືອບບໍ່ເຫັນ ລົງແຈບໂພດເນາະ ນົກກະໂດກ ງານເພີ່ມອີກ. ອີກຕົວໜຶ່ງພີ່ນ້ອງເອີຍ ກະຮອກຄືກັນ ຕະໂປກ ໄດ້ບໍ່ໄດ້ ເຫັນບໍ່ວະ. ແລ່ນເລີຍບໍ່ຈັກ ຕະໂປກເນາະ ຮອດເດ້ ເດ້ ທາງໜ້າເຈົ້າ. ຂີ່ຍ່າງລົງມານີ້ເນາະ ມີໂຕໜຶ່ງຢູ່ເທິງຫັ້ນ ແລ່ນລົງນັ້ນ. ໂອ້ ເສຍດາຍແຮງ ເຮົາມາຄ່ຳພຸ້ນເນາະ. ໂອ້ ເອົາ ຊິຕາມເບິ່ງເນາະວ່າຊິໄດ້ຍິງບໍ່ ຕິດສະໂຄບກ່ອນ. ຮຽບຮ້ອຍເນາະ ລູກສະໜອກເນາະ. ຕາຍ ຮຽບຮ້ອຍເນາະ ຕົກລະ. ຮຽບຮ້ອຍເນາະ. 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 ແນວໃດເນາະ ຄວາມມີຮອກມາແຕ່ສອງໂຕເນາະ ເພາະຖ້າຢູ່ຝັ່ງນັ້ນໜ້າຈະມີໝາກປັງຄືກັນເນາະ. ລະວ່າລາວໄປຊອກໝາກເບິ່ງເນາະ ວ່າຊິມີບໍ່. ໄດ້ຍິນສຽງລາວຍິງນັ້ນສາມບາດແລ້ວເນາະ. ໂອ້ ເອົາໄວ້ ຄັນວ່າມີລະຕອນເຊົ້າ ຫຼືວ່າມື້ອື່ນຕອນແລງເນາະ ເຮົາຈະໄປຖ້າຢູ່ພຸ້ນເນາະ ລະຈັ່ງຊິເມືອເລີຍ ອອກເມືອເລີຍ. ໂອ້ ເສຍດາຍກົກນີ້ເນາະ ເຮົາຖ້າຢູ່ນີ້ ໄລຍະກໍປະມານ 30 ເນາະ ພໍດີຍິງເນາະ. ໂອ້ ເສຍດາຍແຮງ ຮອກມາແຕ່ສອງໂຕເນາະ ຊິຄ່ຳລະເນາະ. ຕິດຕາມໄປນຳກັນເນາະ ວ່າຈະມີໂຕຮອກມາອີກບໍ່. ໂອເຄ ຄ່ຳແລ້ວເນາະ. ໂອ້ ເສຍດາຍ ໄດ້ຍິງແຕ່ສອງໂຕເທົ່ານັ້ນ ໂຕຮອກບໍ່ມາເລີຍ. ມັນກໍຊິໄດ້ລົງໄປຊອກໂຕຮອກເນາະ ແລະ ໂຕນົກທີ່ເຮົາຍິງເນາະ ວ່າຊິໄດ້ບໍ່. ເມື່ອກີ້ປຸດສະໂຄບແຄມອອກແລ້ວ ຍິງໂຕນົກໂຕໜຶ່ງເນາະ ນົກຂຽວໆເນາະ ຕົກລົງລຸ່ມເນາະ. ໂອ້ ເສຍດາຍແຮງເນາະ ຄ່ຳແລ້ວໂຕຮອກບໍ່ເຂົ້າເນາະ ເຂົ້າແຕ່ຕອນຍາມເພຄ່ຳເນາະ 3 ໂມງເນາະ. ຄັນວ່າເຮົາມານີ້ໄດ້ຍິງໂຕຮອກເນາະ ເຮົາມາ 4 ໂມງເນາະ ມາຮອດໂຕຮອກລົງແລ້ວເນາະ. ໂອ້ຍ ຊິລົງໄປຊອກເບິ່ງເນາະ ຊິເຫັນບໍ່ໂຕນົກໂຕຮອກເນາະ. ເຫັນແລ້ວໂຕໜຶ່ງ ໂຕນົກ. ເອົາ ຊອກຕໍ່ເນາະ ເຫັນບໍ່? ເຫັນໂຕໜຶ່ງ ນົກສະໜອກເນາະ. ຍັງມີອີກໂຕໜຶ່ງກັບໂຕຮອກສອງໂຕເນາະ. ຊິລົງໄປຊອກເບິ່ງເນາະ ວ່າຊິເຫັນບໍ່. ໂຕໜຶ່ງ ໂຕຮອກ ໂຕໜຶ່ງ. ໄປຊອກເບິ່ງອີກເນາະ ວ່າຊິເຫັນອີກບໍ່. ໂອ້ຍ ຕຶບແຮງເນາະ. ເອົາ ຊອກເບິ່ງວ່າຊິໄດ້ບໍ່ເນາະ. ເອົາ ໂຕນົກເນາະ ຍັງມີໂຕຮອກອີກໂຕໜຶ່ງເນາະ ກັບນົກໂຕວ່າໂຕຂຽວໆໂຕໜຶ່ງເນາະ. ເອົາ ຊອກແລ້ວຊິສະຫຼຸບໃຫ້ເບິ່ງເນາະ ວ່າເຫັນບໍ່. ເອົາ ສະຫຼຸບຜົນງານຄືນນີ້ເນາະ. ໂອ້ ເສຍດາຍແຮງ ໂຕຮອກບໍ່ເຫັນໂຕໜຶ່ງກັບນົກຂຽວໆເຮົາວ່າເນາະ. ໂອ້ ເສຍດາຍແຮງ ຊອກຈົນວ່າມົນມັນເນາະ ມັນເປັນປ່າແນວນີ້ເນາະ ຊອກແຕ່ຊອກຍາກເນາະ ຕົງຊອກບໍ່ເຫັນ. ໂອ້ ເສຍດາຍແຮງ ຊອກເຫັນແຕ່ສ່ຳນີ້ເນາະ. ເອົາໄວ້ເບິ່ງມື້ອື່ນເຊົ້າຊິມາຖ້າ ຫຼືວ່າມາຖ້າຕົ້ນອື່ນເນາະ. ຢູ່ລຸ່ມຫັ້ນກໍມີຕົ້ນໜຶ່ງເນາະ ແຕ່ວ່າຫ້ອງຢູ່ຫັ້ນເນາະ ມີຫ້ອງຢູ່ຫັ້ນ. ເອົາໄວ້ເບິ່ງມື້ອື່ນເຊົ້າ ຫຼືວ່າມື້ອື່ນຕອນແລງເນາະ. ໂອ້ ແນວໃດເນາະ ຕອນເຊົ້ານີ້ ກໍບໍ່ມີກະຮອກມາເລີຍເນາະ. ອໍ ເສຍດາຍແຮງ ນັ່ງພັດບໍ່ມີຕົວຮອກອີກ. ຕອນນັ້ນເຮົາຊິໄປເບິ່ງຕົ້ນອື່ນເນາະ. ເມື່ອກີ້ເຮົາມາເຫັນຮອກແດງສອງໂຕເນາະ ກິນຢູ່ຫັ້ນ ແລ້ວບໍ່ໄດ້ຍິງ ເຮົາມາຟ້າວພຸ້ນເນາະ ເຮົາເລີຍໂດດເລີຍ. ລອງຊິໄປເບິ່ງຕອນແລງ ບາງເທື່ອຊິໄດ້ເຝົ້າກົກນັ້ນເນາະ. ເອົາ ຕິດຕາມຕໍ່ໄປເນາະ. ໂຕນີ້ເນາະ ຂ້ອຍເຫັນມັນກິນເນາະ ໂຕຢູ່ເທິງຫັ້ນເນາະ ມັນເປັນຕົ້ນນ້ອຍໆນີ້ເນາະ. ຄືລະມີແຕ່ງ່າດຽວເນາະ ເອົາມາລຸ່ມພີ້ ມັນກິນເນາະ. ແຕ່ວ່າ ໂອ້ ສະເລີ່ມເອົາຄັກຢູ່ເດ້. ແຕ່ວ່າມັນ ເຮົານີ້ເນາະ ບໍ່ເປັນຍິງເນາະ. ບາງເທື່ອກໍຊິໄດ້ບອກພໍ່ເອົາປືນແມັກມານັ່ງເນາະ. ອໍ ມັນເປັນພູຊັນແນວນີ້ເນາະ. ເຮົາຂຶ້ນໄປກິນ ເຮົາກໍເບິ່ງບໍ່ເຫັນຍິງເນາະ ເພາະວ່າປ່າມັນເປັນແນວນີ້ເນາະ. ໂອ້ ເສຍດາຍເນາະ. ເອົາເບິ່ງຕອນແລງເນາະ ວ່າຊິເປັນແນວໃດເນາະ ວ່າຊິນັ່ງນີ້ບໍ່ ຫຼືວ່າຊິຍ້າຍໄປຕົ້ນອື່ນເນາະ. ຕິດຕາມເບິ່ງຕອນແລງເນາະ. ກະເຫັນທາງຮຽບຮ້ອຍແລ້ວເນາະ ທາງເຮົາເນາະ. ເພາະບ່ອນຢູ່ນີ້ບໍ່ຄ່ອຍຄັກປານໃດເນາະ ມັນບໍ່ເຫັນໝົດນີ້. ແຕ່ວ່າຕົ້ນນີ້ເອົາສຸກຫຼາຍກ່ອນເນາະ ດຳໝົດແລ້ວເນາະ. ແຕ່ວ່າກົກຢູ່ລຸ່ມພີ້ກໍມີເນາະ ຕິດດຽວເລີຍ. ມັນມີເປັນສີ່ກົກເນາະ. ກົກໜຶ່ງຢູ່ນີ້ເນາະ ສອງກົກ ສາມກົກ ແລ້ວກໍສີ່ກົກຢູ່ເທິງພຸ້ນເນາະ. ແຕ່ວ່າມັນໝາກຍັງຂຽວຢູ່ເນາະ ສາມກົກນັ້ນເນາະ ມີແຕ່ກົກນີ້ເນາະ. ແຕ່ວ່າສຸກຫຼາຍເນາະ ດຳໝົດແລ້ວເນາະ. ຊິໄດ້ຕິດສະຄຸບແຄມ ແລ້ວກໍນັ່ງຖ້າເລີຍເນາະ. ຈົນວ່ານັ່ງປະມານ 3-4 ໂມງ 5 ໂມງ ແລ້ວເຮົາຊິຍ້າຍໄປຕົ້ນອື່ນເນາະ ຕົ້ນຢູ່ລຸ່ມພຸ້ນເນາະ. ມື້ຄືນເຮົາວ່າເຫັນຕົວຮອກມັນຮ້ອງຢູ່ຫັ້ນເນາະ. ມີກົກໜຶ່ງກໍເຮົາເຄີຍຍິງແລ້ວເນາະ ກົກນັ້ນເຮົາເຄີຍຍິງໄດ້ສີ່ໂຕແລ້ວເນາະ ກົກຢູ່ລຸ່ມພຸ້ນເນາະ. ບໍ່ແມ່ນກົກມື້ວານເຮົາຍິງຫັ້ນເນາະ ກົກນັ້ນຢູ່ທາງພີ້ເນາະ ເຮົາຍິງຫັ້ນນະ. ເອົາ ຕິດຕາມໄປນຳກັນເນາະ ວ່າຊິມີຕົວຮອກມາບໍ່. ຮຽບຮ້ອຍເນາະ ຕົກລະ. ຮຽບຮ້ອຍເນາະ ກໍໄດ້ ໂອເຄ ຄ່ຳແລ້ວເນາະ. ອໍ ໜ້າຈະມາແຕ່ກະໄດ້ສອງໂຕຊະເນາະ ຮອກແດງບໍ່ມາເລີຍເນາະ. ມັນໜ້າຈະເຂົ້າຕອນເຊົ້າເນາະ ຮອກແດງກັບຮອກດິກນະ ຕອນເຮົາເຫັນນັ້ນນະເນາະ. ເອົາ ຊິໄດ້ໄປເກັບກະໄນສອງໂຕ ແລ້ວກໍຍ້າຍໄປຕົ້ນທີ່ເຮົາວ່າເນາະ. ໄປເຈີກັນຢູ່ຕົ້ນນັ້ນແຫຼະເນາະ. ເຮົາຈະໄປເກັບກະຮອກກ່ອນ. ເຮົາບໍ່ໄດ້ໄປແລ້ວເນາະ ກົກນັ້ນນະ. ເຮົາມາຊອກກະໄນ ໂອ້ ຊອກແທ້ຊອກວ່າ ເຫັນແຕ່ໂຕດຽວເນາະ. ບໍ່ຮູ້ວ່າໂຕຫຍັງຄາບກິນເນາະ. ເຮົານຳຮອຍເລືອດເນາະ ມາຮອດພີ້. ນີ້ ມັນໄປນີ້ ກິນຢູ່ນີ້ກ່ອນເນາະ. ມັນ ມັນຄາບມາພີ້ອີກ. ຮອຍເລືອດຢູ່ນີ້ເນາະ ເຮົານຳຮອດພີ້ເນາະ ສະເລີຍເນາະ ຮອຍເລືອດນະ. ໜ້າຈະເປັນໂຕຈອນຟອນບໍ່ເນາະ ມັນຄາບມາກິນນະ. ວ້າເນາະ ເຫັນແຕ່ໂຕດຽວ. ຊອກແທ້ຊອກວ່າ ນຳກະນຳແລ້ວເນາະ ຈັກມັນຄາບໄປບ່ອນໃດກິນລະ ເຫັນມັນປະຢູ່ນີ້ກິນເນາະ ຮອຍເລືອດເນາະ ເຫັນແຕ່ໂຕດຽວ ໂຕທີສອງເນາະ ເຮົາຍິງໂຕທີສອງເນາະ ໂຕທີໜຶ່ງບໍ່ເຫັນເນາະ. ໂອ້ ເສຍດາຍແຮງ ນີ້ເນາະ ນີ້ ມັນຄາບມາກິນຢູ່ນີ້ອີກເນາະ ເບິ່ງໄວ້ ຮອຍເລືອດນະ ມັນຄາບມານີ້ ເບິ່ງໄວ້ ຮອຍເລືອດຊະມາເນາະ ມັນກິນຢູ່ນີ້ ແລ້ວມັນຄາບມາບ່ອນນີ້ກິນອີກເນາະ ເບິ່ງໄວ້ ຮອຍເລືອດນະ ຈັກມັນຄາບເຂົ້າໄປນີ້ເນາະ ທາງຂອງມັນເນາະ. ໂອ້ ເສຍດາຍແຮງ ຈັກໜ້ອຍຈັ່ງສະຫຼຸບເນາະ ຊິຊອກຕື່ມບາດໜຶ່ງກ່ອນ. ເສຍດາຍແຮງ ໄດ້ແຕ່ໂຕດຽວເນາະ ໂຕນັ້ນຈັກມັນຄາບໄປກິນຢູ່ບ່ອນໃດອີກເນາະ ບໍ່ຮູ້ເລີຍ ຊອກແທ້ຊອກວ່າ ເຫັນແຕ່ຮອຍເລືອດມັນຢຸດກິນຫັ້ນສອງບ່ອນເນາະ ໄດ້ແຕ່ໂຕທີສອງ ເຮົາຍິງໂຕທີສອງຫັ້ນເນາະ ໂຕທີໜຶ່ງຫັ້ນເນາະ ບໍ່ເຫັນນະ. ອໍ ມັນປະດົນເທົ່າເນາະ ຍິງແຕ່ຕອນຍັງບໍ່ເຫັນຄ່ຳພຸ້ນເນາະ 3 ໂມງ 4 ໂມງຫັ້ນເນາະ ເຮົາຍິງນະ ຈົນວ່າ 6 ໂມງລະ ຈັ່ງ 7 ໂມງລະ ຈະຮອດ 7 ໂມງລະ ຈະໄປຊອກເນາະ. ໂອ້ຍ ເສຍດາຍແຮງ ເຮົາປະດົນ.